ລຸງອາຈານເລີຍ. ມື້ນີ້ອັນໄດ້ຍິນນ້າບ່າວເພິ່ນວ່າ ມີໝາຈອກວ່າຊັ້ນ ມີເຄີຍເຫັນຈັກເທື່ອເດ້ ແຕ່ເກີດມານີ້ໝາຈອກເດ້ພີ່ນ້ອງ. ມາເບິ່ງນຳກັນເນາະ. ປ້າ ລູກໝາຈອກ ແມ່ພີ່ນ້ອງ ເພິ່ນໄດ້ມາສອງໂຕ. ຕິໂທ ແມ່ນເດ້. ອັນນີ້ນີ້ຄືແມ່ມັນປະໃຫ້ຢູ່ໃນພົງໄດ້ຫູ. ແມ່ນ ແມ່ມັນໄປຫາກິນ. ໂອ້ ຄັນບໍ່ຢູ່ຫັ້ນມັນ ໄລ່ບໍ່? ມັນແຮງລັກ. ຈອກແຮງມັນລັກ. ແຕ່ເກົ່າກໍເຄີຍໄດ້ຢູ່ບໍ່? ໄດ້ລະ ຜູ້ໃດ ພວກເຮົາບໍ່ເຄີຍຫາກະເຫັນອັນນີ້ເຮົາ. ມັນແລ່ນໄວບໍ່ນີ້ຮະ? ປາໂທ້ ເຈົ້າ ສຸດຍອດ ໄລ່ບໍ່ທັນມັນດອກ ຊ່ຳນີ້ຮະ. ແນ່ ຊຸເຈົ້າໄປເອົານະ ເຮັດເລີຍເອົາຊະ. ເອົາມາເຂົ້າຖ້ຳນະ ເຮົາກໍຂຸດເອົາ. ພຸ້ນ ເທິງຕີໄປພຸ້ນ. ໂອ້ ແມ່ມັນຂຸດໄວ້ເຮີແລ້ວ. ແມ່ມັນນັ້ນແຫຼະຂຸດໄວ້. ໂອ້ ໂອ້ ມັນສະຫຼາດຄືປີສາດ. ແຕ່ອັນນີ້ເອົາມາໄດ້ຈັກມື້ແລ້ວຊະ? ຫາກະມາບັງເພດນີ້ ລະວ່າເຮົາໄປຫາກິນຢູ່ພຸ້ນ ພໍ້ກັນຢູ່ພຸ້ນ. ແລ້ວເພິ່ນໄປນຳເນາະ ມັນ ເມືອເອົາຫູນກັບພຸ້ນ ລະນ້ອຍຫັ້ນ. ໄປຂຸດ. ໂອ້ ໝາຈອກມາພີ່ນ້ອງ. ໂອ້ ເພິ່ນໄດ້ເອົາອັນໂສ້ ເອົາຫຍັງ ເອົາຊາຍນີ້ຜູກໄວ້ເນາະ. ເນາະ ມັນງັບແລ້ວເດ້ນີ້ເນາະ. ໂອ້ ຕັດແຮວມັນປັບຊະແລ້ວເນາະ. ຢ້ານ. ອັນດຽວເບິ່ງເດີທຸກຄົນເດີ. ຊື່ໆ ຍັງຂ້ອຍຢ້ານນະ. ນີ້ໆ ກະຈະຄ້າຍແບບໝາບ້ານເຮົາຫັ້ນແຫຼະ. ເນາະ. ງາມແຕ່ແມ່. ບໍ່ ມາຕອນນ້ອຍໆນີ້ມັນງາມອີ່ຫຼີເດ້ ເບິ່ງແຕ່ແມ່. ຕອນມັນໃຫຍ່ເດ້. ຕອນມັນໃຫຍ່ ມາງາມຄືກັນເລີຍ ຕອນເຮົາໄປ. ໝາຈອກໃຫ້ພີ່ນ້ອງເນາະ. ນີ້ເດ້ ເອົາເພິ່ນເລີກເກີມັນອັນນີ້ ພໍ່ລຸງ. ເພິ່ນຜູກຄໍມັນເລີຍນະທຸກຄົນເອີຍ. ກະແບບໝານ້ອຍປົກກະຕິແຫຼະ ແຕ່ວ່າມັນ ໜ້າມັນຈະສີຂາວໆ ຫູມັນຈະຕັ້ງໆນະ. ແຕ່ຖ້າມັນເຫັນພວກໝານ້ອຍ ພວກອັນນີ້ມັນໜ້າຈະກັດເລີຍນະ ເບິ່ງຊົງມັນ. ແຕ່ມັນກະຊິຈົນຕາແຈຄືກັນນະທຸກຄົນເອີຍ ນີ້ເຫັນບໍ່? ເນາະ. ໂອ້ ເອົາເພິ່ນເລີກເກີມັນອັນນີ້. ຮະ? ມີແນວເກືອມັນບໍ່? ບໍ່ນະ. ໂອ້ ມັນກິນ ກໍມັນກິນສັດປ່າ ເປັນໄກ່ ເປັນຫຍັງ. ເຮົາຊິໄປຂ້າໄກ່ໃຫ້ມັນກິນຄູ່ມື້ ມີໄວ້ເນາະ. ໄກ່ກິນລູກກູມັນບໍ່. ອັນນີ້ກໍຄັນພວກນາຍຫ້ອຍເພິ່ນມາກໍຂາຍແລ້ວມື້ເຊົ້າ. ຄັນຂາຍນີ້ໄດ້ໂຕເທົ່າໃດນີ້ຮະ? ຈັກ ໂຕການີ້ ໂອ້ ນ້ອຍໆ ສ່ຳນີ້ 200,000. ເພິ່ນວ່າຂາຍເນາະ ໂຕ 200,000 ກໍຊິສ່ຳເກົ່າຫັ້ນລະຫວາເນາະ. ນີ້ ໝາຈອກໄດ້ຈາກທຳມະຊາດເນາະ ເພິ່ນກະໄປຫາຢູ່ຫາກິນນີ້ແຫຼະ ໄປພໍ້ມັນກໍເລີຍເອົາມາຂັງໄວ້ເນາະ. ແຕ່ວ່າລູກມັນນີ້ປະມານຈັກໂຕພໍ່ລຸງ? ສີ່ໂຕ ທັນແຕ່ສອງ ໄກ່ນັ້ນແລ່ນເລີຍບໍ່? ໂທ້ ນຳມີທັນເລີຍພໍ່ແມ່ພີ່ນ້ອງ. ໂອ້ຍ ກໍມັນບໍ່ໄດ້ອອກຈາກຫູເລີຍ. ໝາບ້ານນີ້ກໍໄລ່ມີທັນອີກ. ຄັນມາຫັ້ນທັນ ຄືວ່າຄັນມີມາໄປໄລ່ມັນນອນກໍມີ ຄັນແມ່ມັນຢ່າເຮີ ໄປກາເຂົ້ານາມັນນະ. ໄດ້ຍິນສຽງມັນກັບມາ ພໍມາແລ້ວ. ໝາກໍຢ້ານພໍ່ໝາແລ້ວ. ໂອ້ຍ ໂອ້ ມັນມີລິດມີເດດແນວເລີຍອັນນີ້ທຸກຄົນ. ໂອ້ ໂອ້ ໝາປ່າ ໝາຈອກນີ້ໄດ໋. ໄກ່ຢູ່ເທິງກົກໄມ້ ມັນກໍຍັງບິນລົງມາ. ໂອ້ ມັນທຳມະດາເດີ ມວຍມັນເດີ. ຫຼືວ່າມັນມີມົນບໍ່ວະ? ມວຍມາເຈົ້າ. ລະວັງເດີ ໄກ່ເຈົ້າ ຈັ່ງນັ້ນມັນບິນເຂົ້າມາເຊີມັນນີ້ໝົດເລີຍເດ້ນີ້. ອັດໄວ້ດີໆເດີ. ຢ່າລູກໄກ່ນ້ອຍ. ແຕ່ນ້ອຍມັນຍັງ ຫຼືວ່າມັນຍັງບໍ່ທັນເຫັນມົນນຳແມ່ມັນຕິເນາະ. ນີ້ ພໍດີມັນໄລ່ແລ້ວນີ້ເນາະ. ມັນກໍມີແຕ່ໄກ່ຫັ້ນແຫຼະ ແມ່ມັນໄປຫາ. ມັນໄດ້ລູກນ້ອຍນີ້ ໄກ່ຊ້ຳມັນຊິເລາະເອົາ. ໂອ້ ໄກ່ນີ້ມັນຊ້ຳຊິກິນເລີຍແຫຼະເນາະ. ເຈົ້າວ່າມັນເຫົ່າມາບ້ານເຮົາກໍບໍ່ຮູ້ຈັກຊ້ຳເນາະ ກາງຄ່ຳກາງຄືນນະ. ເຮົາເຫັນເຮົາຮູ້ຈັກ ຫາງມັນກໍວ່າມັນຄື ກະຫາງມັນຄືຫາງໝາຈອກ ເຂົາວ່າ. ສັງເກດຄັກໆກ່ອນເບິ່ງເນາະ ຫາງມັນ ລະຫວ່າງຫາງມັນນີ້ເນາະ. ເພິ່ນອັນຂັງຊຸມນີ້ກໍຂັງສອງຊັ້ນພຸ້ນນີ້ ຊັ້ນດຽວຍັງມີຢູ່ເພິ່ນວ່າ ອາດຈະສອງຊັ້ນເລີຍ. ໂຕມັນສີຂາວໆນະ ດັງນະ ຈະແຕກຕ່າງກັນໄປນະທຸກຄົນນີ້ເນາະ. ເບິ່ງໃນຖ່າຍໄວ້ກ່ອນ ໝາຈອກ ເພິ່ນວ່າໝາຈອກເລີຍທຸກຄົນ ອັນນີ້ເຫັນບໍ່? ຫູມັນຈະຕັ້ງໆແດ່ຈັກໜ້ອຍ. ອັນນີ້ຄືໝາຈອກຈາກທຳມະຊາດເລີຍນະນີ້ ບໍ່ແມ່ນວ່າເພິ່ນລ້ຽງເພິ່ນອັນນັ້ນເດ້. ໄປຂຸດເອົາກໍຂຸດເອົາຢູ່ກະຖ້ຳ ຢູ່ກະຮູພຸ້ນເນາະ ໄປພໍ້ຢູ່ກະໂຄກກະປ່າພຸ້ນໃດ. ແຕ່ແມ່ມັນນີ້ເພື່ອຊິໄດ້ນີ້ກໍບໍ່ແມ່ນງ່າຍອີກເນາະ. ໂອ້ຍ ນອກຈາກວ່າມັນຖືກ ມັນໄປບໍ່ໄດ້ເລີຍເນາະ. ມັນແຮ່ງກວ່າຮອດເຮົາອີກແມ່ນບໍ່? ມັນໄດ້ກິນຫາກິນເຮົາພຸ້ນ ທີນີ້ຊ້ຳເຮືອນນະມັນໄປແລ້ວ. ໂອ້ ປ້າຕິໂທ ພີ່ນ້ອງ ມັນສະຫຼາດ ແມ່ນທຳມະດາ. ນີ້ເຂົາເອີ້ນໝາຈອກຂອງແທ້ ໝາຈອກຂອງແທ້ເລີຍທຸກຄົນເອີຍນີ້. ມາຖິ່ນມື້ນັ້ນສາມໂຕ ໄດ້ເນາະ. ແຕ່ວ່າມັນກໍອັນນັ້ນນະທຸກຄົນ. ໝາຈອກ ໝາຈອກ ທຸກຄົນ ເອົ້າ ດຽວອັດໄວ້ກ່ອນເນາະ ສ້າງເປັດເນາະ ເພິ່ນກໍໄດ້. ນີ້ເຫັນບໍ່ ຕິນີ້ ອາຫານມັນກໍມີແຕ່ມັນກິນ ເພາະວ່າມັນກິນເນີເດ້ຊຸມນີ້ ພວກໄກ່ ພວກນົກ ພວກອັນນັ້ນພຸ້ນແຫຼະ ໃຫ້ມັນກິນກະ. ພວກກັບ ໂອ້ ໄກ່ກະໄກ່ປ່າຫັ້ນແຫຼະບໍ? ໄກ່ປ່າ ໄກ່ປ່າມັນຫາກິນບໍ່ໄດ້ດອກ ໄກ່ປ່າ. ມັນໃຫ້ສະຫຼາດ ມັນນັ້ນກໍດີ. ມັນນີ້ກໍມີແຕ່ບິນກັບບິນນັ້ນແຫຼະ. ອັນ ໄກ່ປ່າມັນໂຕບິນຫັ້ນ ມັນເອົາໂຕຜູ້ແລ່ນນັ້ນ ເຂົາເລືອກມັນເຮັດ. ອັນໄກ່ບ້ານເຮົາມັນມັກໄປຫາກິນແຖວທົ່ງໄຮ່ທົ່ງນານີ້ເນາະ. ໂອ້ ມັນມັກແລ້ວ. ເປັນອາຫານມັນໂລດໂຕນີ້ຫັ້ນ. ອາຫານມັນເລີຍ. ມັນແລ່ນມີຮອດສອງໂຍບກໍຄຸງກຶກຢູ່ແລ້ວເນາະ. ຮຽບຮ້ອຍໂລດ. ວ່າ ພໍ່ແມ່ພີ່ນ້ອງເອີຍ ມື້ເຊົ້ານີ້ມັນໄປທານຫັ້ນແຕ່ 3 ໂມງ 4 ໂມງພຸ້ນ. ໂອ້ ອັນບ່ອນໄກ່ຊິໄປຫາກິນນັ້ນ. ເລາະມັນທ່ຽວທານແລ້ວມັນໄປໄກລົງພໍດີໂລດ. ມັນສະຫຼາດ. ໂອ້ ສອງໂຕ ພໍ່ແມ່ພີ່ນ້ອງເອີຍເນາະ. ມາພໍດີແບບນ້ອຍໆ ແລ້ວນີ້ກໍຊິຊ່ຳນີ້ເລີຍ ນ້ອຍກວ່ານີ້ໜ້ອຍໜຶ່ງ. ນ້ອຍກວ່າຊຸມນີ້ໜ້ອຍໜຶ່ງ ແຕ່ວ່າຊຸມນີ້ກໍມີເຮົາໄກ່ເລີຍເນາະ. ກໍຢູ່ເພື່ອຢູ່ໝັ້ນເລີຍນະທຸກຄົນ ເບິ່ງໄກ່ນີ້ກໍໄດ້. ພວກໄກ່ພວກອັນນີ້ນີ້ກໍຄືຊິມີກາເຮົາເຄີເດ້ ຢ່າເຮົາເຄີເດ້ ຈັ່ງໃດເສັດແລ້ວເດ້ນີ້. ໃຄຢູ່ເນາະ ສອງອັນແລ້ວມັນແລ່ນອອກໄມ່ໄດ້ດອກ. ແລ້ວກໍສາຍເອັນ ສາຍອັນນັ້ນຜູກຄັກ ອັນນີ້ນີ້ຮະ ສາຍເບຣກລົດຜູກ. ເພິ່ນວ່າມີລາຍໄດ້ມັນງ່າຍໆເດີ ພວກໝາຈົງໝາຈອກນີ້ ນອກຈາກວ່າພວກນາຍພານກໍໄປເພິກເອົາ ບໍ່ແມ່ນທຳມະດາອີກເນາະ. ໂອ້ ນອກຈາກວ່າ ເຂົາຊື້ກໍເຂົາຂາຍ ເຂົາສວນສັດກໍແລ້ວ ເຂົາກໍ ອັນມີສວນສັດເຂົາກໍ ຜູ້ຢາກກິນເຂົາກໍກິນເນາະ. ແມ່ນແຫຼະ ແນວຫາຍາກບັດນີ້ ເພິ່ນ ບ່ອນສວນສັດນະຄັບ. ໂອ້ ໃຫ້ຄົນເບິ່ງເນາະ. ແຮ່ງຫາເບິ່ງຍາກເດ້ເນາະ ກາງຄືນກໍໄດ້ຍິນບໍ່ ສຽງມັນຫອນ ສຽງມັນເຫົ່າ? ໂອ້ ຄືໝາເຮົາເລີຍແຫຼະ ຍາມເດືອນ 11 ເຈົ້າເບິ່ງໂລດ ແຖວອັນທ່າຂອງນີ້. ຟັງສຽງໝາເຫົ່າແຖວບ້ານເຊດສະໜາດ. ຫາກເຈົ້າໄປເດີ ເພາະເຈົ້າຊິເຫັນກາງວັກກາງເວັນ ໄດ້ຍິນກິ່ນມັນຊື່ໆເດ້ຫັ້ນ. ຍັງຮ້ອງຫຶ່ນໆແລ້ວເນາະ. ໂອ້ຍ ຮ້ອງເປັນສາຍໄປເລີຍເນາະ. ໄປໄກໆຊ່ຳນີ້ ຈັກວ່າປອບ ປອບ ປອບ ຈັກແລ້ວໝາ. ເວົ້າງ່າຍໆກໍຄືໝາບ້ານນີ້ຢ້ານໝາຈອກເນາະ. ໂອ້ຍ ໝາບ້ານນີ້ຄືໝາມາເກັດເຮົານີ້ ວ່າແຕ່ມັນໄດ້ຍິນກິ່ນນີ້ ມັນພໍຈະຮອດ ພໍຈະແລ່ນຕຳໄມ້ຕຳຕໍ. ແນວນັ້ນກໍເປັນພີ່ນ້ອງ ເພິ່ນກໍສ້າງໄດ້ເນາະ ໄດ້ ເພິ່ນໄດ້ໝາຈອກມາພີ່ນ້ອງເອີຍ. ເພື່ອຊິໄດ້ນີ້ກໍ ໂອ້ ມັນແມ່ນຂອງຂ້ອຍເລີຍເດ້ນີ້ຮະ. ແມ່ມັນກໍແມ່ນມັນໜໍ່. ຊ່ຳບໍ່ໝາຂາວນັ້ນ? ໂອ້ ຄືວ່າບໍ່ເຫັນໝາຍ່ອຍນີ້ໃນເຮືອນນີ້. ໃນເຮືອນ ໃນຮ້ານ ໃນຮ້ານນີ້ເນາະ. ນັ້ນແຫຼະ ສູງກວ່ານັ້ນ ໃຫຍ່ກວ່າຫັ້ນ ຍາວໆ. ແຕ່ວ່າພວກນີ້ມັນມີໄດ້ຕຸ້ຍເດ້ ໝາຊຸມນີ້ ໝາປ່ານີ້. ໂອ້ ຕຸ້ຍບໍ່? ເພາະວ່າຊິຕຸ້ຍເກີນກໍບໍ່ຕຸ້ຍເນາະ. ເວົ້າງ່າຍໆກໍຄືເຂົາກໍຫາກິນແບບພໍແຕ່ປະທັງໄວ້ຊື່ເນາະ. ຄືໝໍປາ ໝໍປາກໍຄືກັນ. ວ່າຊິຕຸ້ຍກໍມີຕຸ້ຍ ບໍ່ຕຸ້ຍສ່ຳນັ້ນແຫຼະ. ເຈົ້າກໍ ຫ້ອຍ ເຈົ້າຂັງໄວ້ຫຼາຍມື້ກໍໝົດໄກ່ເຈົ້າແຫຼະນີ້ ມັນບໍ່ໄດ້ກິນແຕ່ນ້ຳດອກ. ພີ້ເບິ່ງແດ່ ເສັ້ນອັນນີ້ເພິ່ນຜູກໄວ້ນີ້ເນາະ. ຄັນເປັນໝູປ່າເພິ່ນກໍຊິລ້ຽງໄວ້ຢູ່ ມັນບໍ່ໄດ້ກິນເນີ. ອັນນີ້ມັນກິນເປັດກິນໄກ່ນີ້ ລາວກໍມີຈະລ້ຽງໄວ້ແຫຼະ ອັນນີ້ກໍໄດ້ ລ້ຽງຮອດສີ່ຫ້າມື້ນີ້ກໍໝົດແລ້ວ ເປັດໄກ່ກໍບໍ່ໄດ້ຫຍັງດອກພີ່ນ້ອງເອີຍ. ກົບຂຽດເພິ່ນລະ ມັນກໍຄືໜ້າຈະກິນແລ້ວເນາະ ໄມ່ກິນບໍ່? ວ່າງ່າຍກິນແຕ່ຊີ້ນເນາະ. ສາຍຕາມັນ ໂອ້ຍ ກະລີກາ. ເອົາ ແບບນີ້ແຫຼະທຸກຄົນເອີຍ. ກະລີ.